ຂ້າພະເຈົ້າກໍເອົາສີ່ໂຕະເນາະ ແຕ່ຖ້າເຮົາເອົາສາມໂຕະກໍໄດ້ ບໍ່ເປັນອີ່ຫຍັງເນາະ. ທີ່ຈິງປຸ໋ຍວິດຂອງເຮົານີ້ມັນຈະມີຢູ່ຫ້າຊະນິດເນາະ ເລີ່ມຕົ້ນເນາະ ທີ່ວ່າເຮົານຳເຂົ້າມາທຳອິດນີ້ກໍແມ່ນຫົວເຊື້ອ ຄືຫົວເຊື້ອຈະເປັນກ່ອງນ້ອຍໆແບບນີ້ແຫຼະເນາະ. ຕົວນີ້ເນາະ ອະນຸຍາດໜ້ອຍໜຶ່ງນະ ເນີ້ຍ ທີ່ບໍລິສັດນຳເຂົ້າມາທຳອິດຈະເປັນຕົວນີ້ເນາະ ຕົວນີ້ຈະເປັນຫົວເຊື້ອທີ່ເຮົາໃຊ້ຜະລິດປຸ໋ຍເມັດ ແລະ ປຸ໋ຍນ້ຳເຮົາ. ຫົວເຊື້ອຕົວນີ້ຈະນຳເຂົ້າຈາກປະເທດອິດສະຣາເອວເນາະ. ເຫັນບໍ່? ປະເທດອິດສະຣາເອວເປັນປະເທດທີ່ແຫ້ງແລ້ງທີ່ສຸດໃນໂລກ ແລ້ວກະນ້ຳແພງກວ່ານ້ຳມັນ. ເປັນຫຍັງປະເທດເຂົາຈັ່ງມີຜະລິດຕະພັນທາງດ້ານການກະເສດສົ່ງອອກຂາຍທົ່ວໂລກເນາະ? ກໍຍ້ອນວ່າປະເທດເຂົາໃຊ້ປຸ໋ຍນ້ຳເປັນຫຼັກເນາະ ເພາະວ່າປຸ໋ຍນ້ຳມັນຈະໃຊ້ທົດແທນນ້ຳໄດ້ເລີຍເນາະ. ຄືບາງຄົນບາງທ່ານກໍຊິສົງໄສວ່າ ເອົ້າ ເຮົາໃຊ້ປຸ໋ຍນ້ຳນີ້ ເຮົາໃຊ້ຍາມແລ້ງ ສາມາດໃຊ້ໄດ້ເລີຍບໍ່? ແລ້ວເຮົາສີດ ພືດເຮົາຊິບໍ່ຕາຍບໍ່? ບາງຄົນກໍເກີດຄຳຖາມແມ່ນບໍ່ແມ່ນ? ຢາກຮູ້ຢູ່ແມ່ນບໍ່? ນະ ລູກຊິຕອບໃຫ້ເລີຍເດີເນາະ ກໍຄືເຮົາສາມາດໃຊ້ທົດແທນນ້ຳໄດ້ເລີຍເນາະ ສາມາດທົດແທນໃຊ້ໄດ້ເລີຍນະ ບໍ່ມີບັນຫາຫຍັງ ເພາະວ່າມັນເປັນຕົວແທນຂອງນ້ຳ ແລະ ອີກສຳຄັນໜຶ່ງ ມັນກະ ປຸ໋ຍຂອງເຮົາມັນເປັນອິນຊີເນາະ ມັນຈະບໍ່ມີສານພິດຕ່າງໆ ຕໍ່ສຸຂະພາບຂອງຄົນ ແລະກະຕໍ່ສຸຂະພາບຂອງສັດ ແລະກະຕໍ່ສຸຂະພາບຂອງພືດເນາະ ຈະບໍ່ມີຜົນກະທົບຫຍັງເລີຍເນາະ. ປົກກະຕິເນາະ ຄືງານຕ່າງໆທີ່ວ່າທາງບໍລິສັດເຮົາຈັດ ບໍ່ວ່າຈະເປັນຢູ່ໂຮງແຮມ ຫຼືວ່າເປັນຢູ່ຫ້ອງການປົກຄອງຕ່າງໆ ທີ່ວ່າເຮົາເຄີຍຈັດງານ OPT ສັນຈອນຜ່ານມາເນາະ ບໍລິສັດລົງພົບປະສັງສັນກັບລູກຄ້າຕາມເມືອງຕາມແຂວງຕ່າງໆເນາະ ເຮົາກໍຄືຂ້າພະເຈົ້າເອງນີ້ແຫຼະ ເປັນຕົວລົງປຸ໋ຍກໍວ່າໄດ້ເນາະ ເຂົາເຈົ້າຈະກິນນະ ຈະກິນປຸ໋ຍນ້ຳນີ້ເນາະ. ເປັນຫຍັງຈະກິນ? ເພາະວ່າກິນໃຫ້ປະຊາຊົນຮູ້ວ່າປຸ໋ຍຂອງເຮົາບໍ່ມີສານພິດເນາະ ມັນບໍ່ມີຜົນກະທົບອີ່ຫຍັງເລີຍຕໍ່ຮ່າງກາຍ ກໍເລີຍສາມາດກິນໄດ້ເນາະ. ໃຊ້ບາງທີກິນຈົນຂົນປົ່ງຫຼາຍໆ ຈາກຄົນບໍ່ມີຂົນ ປັດຈຸບັນນີ້ຂົນບັກຫຼາຍໆ ເນາະ ກິນທົດລອງຕະຫຼອດເນາະ ຄືໄປຈັດຢູ່ທ່າແຕງເນາະ ກະກິນໂຊເນາະ ໄປຈັດຢູ່ສາລະວັນ ຢູ່ເມືອງວາປີ ກະແມ່ນໄປກິນໂຊເນາະ ໄປຈັດຢູ່ປະທຸມພອນ ກະແມ່ນເຮົາກະກິນໂຊເນາະ ມີແຕ່ກິນປຸ໋ຍນ້ຳຕະຫຼອດ. ເພາະສະນັ້ນ ເຮົາໃຊ້ໄປໂລດ ເວລາເຮົາໃຊ້ບໍ່ໄດ້ອັດປາກອັດດັງເດີ ໃຊ້ແບບສະບາຍໆ ບໍ່ຕ້ອງອັດປາກອັດດັງ ເພາະວ່າບໍ່ມີຜົນກະທົບຕໍ່ຮ່າງກາຍເຮົາເນາະ. ມັນກະເລີຍໃຊ້ແບບສະບາຍໆ ບໍ່ຕ້ອງອັດປາກອັດດັງ ໃຊ້ໄດ້ສະບາຍເລີຍເນາະ. ແລ້ວກະໃຊ້ມືຄົນໄດ້ສະບາຍເລີຍ. ທຸກຄັ້ງທີ່ເຮົາໃຊ້ປຸ໋ຍເນາະ ຖ້າວ່າເຮົາເອົາເປັນຊຸດເນາະ ຫຼືວ່າເຮົາຈະເອົາຕົວນີ້ຕົວດຽວກໍບໍ່ໄດ້ເປັນຫຍັງເນາະ ຖ້າວ່າເຮົາເອົາເປັນຊຸດມັນກໍຈະດີຂຶ້ນເນາະ. ທຸກຄັ້ງທີ່ເຮົາປົນ ເຮົາໃຊ້ ຕ້ອງເອົາຫົວເຊື້ອລົງກ່ອນທຸກໆຄັ້ງ ເພາະວ່າຫົວເຊື້ອມັນຈະມີປະສິດທິພາບທີ່ດືງໝູທັງເບິດເລີຍ. ຄຳວ່າຫົວເຊື້ອ ໃຊ້ພຽງຕັ້ງແຕ່ໜ້ອຍໆດຽວມັນກໍມີຜົນແລ້ວເນາະ. ຍົກຕົວຢ່າງວ່າ ຄືຈອກນ້ຳທີ່ວ່າເຮົາກິນນ້ຳນີ້ນະເນາະ ເຮົາໄຂເອົາກິນອອກມາ ແລ້ວເຮົາເອົາໄມ້ຈິ້ມແຂ້ວເຮົານີ້ລົງໄປຈຸ່ມໂຕຢາເອົາກິນເຮົານີ້ ແລ້ວກໍມາຈຸ່ມລົງຈອກນ້ຳທີ່ເຮົາດື່ມ ມັນຈະຂຽວຂຶ້ນມາທັນທີເລີຍເນາະ. ພຽງຕັ້ງແຕ່ເຮົາໃຊ້ ຖ້າເຮົາໃຊ້ກັບພືດເນາະ ທີ່ວ່າເຮົາແບບເປສີນະ 20 ລິດນະ ເຮົາໃຊ້ພຽງແຕ່ 5 ຊີຊີເທົ່ານັ້ນ ຕໍ່ນ້ຳ 20 ລິດໂຕນີ້ເນາະ. ສຳລັບໂຕນີ້ເນາະ ປຸ໋ຍນ້ຳເຮົາແຕ່ລະສູດເນາະ ເຮົາໃຊ້ໂຕນີ້ 10 ຫາ 20 ຊີຊີຕໍ່ນ້ຳ 20 ລິດເນາະ ໂຕນີ້ເນາະ ທຸກສູດ ບໍ່ວ່າຈະເປັນສູດ 1 ສູດ 2 ສູດ 3 ເນາະ ເຮົາໃຊ້ພຽງແຕ່ 10 ຫາ 20 ລິດຕໍ່ນ້ຳ 20 ລິດເນາະ ຫຼືວ່າຖ້າເຮົາຢາກໃຊ້ຫຼາຍກໍສູງສຸດກໍປະມານ 30 ລິດຕໍ່ນ້ຳ 20 ລິດເນາະ 30 ຊີຊີ ໂອ້ຍ ເວົ້າແຕ່ລິດ ມັນກໍເລີຍເປັນລິດເລີຍ 30 ຊີຊີຕໍ່ນ້ຳ 20 ລິດເນາະ ຖືວ່າສູງສຸດໃນການໃຊ້ປຸ໋ຍນ້ຳເຮົາເນາະ. ມີໃຜຢາກຖາມຫຍັງເພີ່ມເຕີມບໍ່ເນາະ ກ່ຽວກັບວິທີການນຳໃຊ້ຕ່າງໆເນາະ ວ່າເຮົາຊິໃຊ້ແບບໃດແບບໃດເນາະ ຫຼືວ່າເຮົາມີບັນຫາກ່ຽວກັບວິທີການໃຊ້ ປຸ໋ຍອັນອື່ນທີ່ຜ່ານມານະ ມັນເກີດບັນຫາກັບຕົ້ນພືດເຮົາ ເຮົາຈະແກ້ໄຂເນາະ ເຮົາຊິເຮັດແບບໃດເພື່ອໃຫ້ພືດເຮົາກັບມາເປັນປົກກະຕິ ສາມາດຖາມໄດ້ເນາະ ຖາມເອົາວິຊາການເພີ່ມເຕີມເນາະ ມາແຊປະສົບການກັນວ່າຊັ້ນຊະເນາະ ຫຼືວ່າທ່ານໃດທີ່ວ່າຟັງໄປແລ້ວເນາະ ມີຄວາມຮູ້ແລ້ວເນາະ ຢາກຈັບຈອງປຸ໋ຍຂອງເຮົາ ກະສາມາດຈັບຈອງໄປເລີຍເນາະ. ຈັບຈອງໄວ້ໃນທີ່ນີ້ບໍ່ແມ່ນວ່າຕ້ອງຈ່າຍເງິນເພິ່ນເດີ. ຈັບຈອງໄວ້ໃນທີ່ນີ້ກໍຄື ເຮົາຊິເອົາຈັກສອບຈັກສອບໃນລາຄານີ້ເນາະ. ຄືມື້ນີ້ເພິ່ນກໍມີລາຄາໂປຣໃຫ້ເນາະ ຄືທາງທ່ານປະທານເພິ່ນແຈ້ງໄປເມື່ອກີ້ເນາະ. ຖ້າວ່າຢູ່ໃນນີ້ແຫຼະ ໃນບ້ານເຮົານີ້ແຫຼະ ລວມກັນຜູ້ລະສອບ ສອງສອບ ສາມສອບ ລວມກັນຄົບ 10 ສອບເນາະ ເພິ່ນຈະມີປຸ໋ຍນ້ຳແຖມໃຫ້ໜຶ່ງຕຸກເນາະ. ໃນໜຶ່ງຕຸກນີ້ເຮົາສາມາດໃຊ້ໄດ້ຢູ່ 3 ເຮັກຕາເນາະ 3 ເຮັກຕາ ສາມາດເອົາໄປປັ້ນພູດກັນໄດ້ເນາະ ຄືເຮົາປັ້ນພູດຊີ້ນງົວຊີ້ນຄວາຍນີ້ນະ ເອົາງ່າຍໆຊະເນາະ. ເພາະວ່າເຮົາລວມກັນເດີມາ ເຮົາລວມກັນມາເນາະ ຜູ້ລະສອບສອງສອບ ຄົບ 10 ສອບ ເພິ່ນກໍຈະແຖມປຸ໋ຍນ້ຳໃຫ້ເຮົາ ບວກກັບປຸ໋ຍເມັດອີກໜຶ່ງສອບ ຖືວ່າຄຸ້ມຄ່າໄດ໋ນະ. ມີຜູ້ໃດຢາກຖາມຫຍັງເພີ່ມເຕີມບໍ່ ຫຼືວ່າສົນໃຈທາງກາເຟເນາະ ບຳລຸງກາເຟຂອງເຮົາ ກາເຟໂຕນີ້ຈະເປັນກາເຟບຳລຸງສາຍຕາ ກາເຟໂຕນີ້ຈະເປັນກາເຟທີ່ວ່າຂາຍດີທີ່ສຸດໃນຕອນນີ້ເນາະ. ມາສ່ວນໃຫຍ່ຈະໄປແບບປຸບປັບເລີຍເນາະ ເພາະວ່າເພິ່ນຈະຊື້ແບບເປັນຈຳນວນຫຼາຍ ຊື້ໄປຂາຍຕໍ່ວ່າຊັ້ນເນາະ ຊື້ເປັນແຟຣນໄຊສ໌ ແຟຣນໄຊສ໌ໄປ ມັນກໍໄດ້ ສິນຄ້າເຮົາມາ ມັນສ່ວນໃຫຍ່ມັນຈະບໍ່ຄ່ອຍຄ້າງໃນສະຕັອກຫຼາຍ ເພາະວ່າມັນຈະມີລູກຄ້າທີ່ວ່າເພິ່ນກິນໃຊ້ກິນຖືກແລ້ວ ເພິ່ນຈະເອົາໄປຂາຍຕໍ່ລົງຫ້າງລົງຫຍັງຂອງເພິ່ນໄປເນາະ. ໂຕນີ້ກໍຈະມີລາຄາພິເສດເນາະ ລາຄາພິເສດກໍຄື ປົກກະຕິມັນຈະຖືກຢູ່ ເພິ່ນຈະຂຽນຢູ່ຂ້າງຊອງເນາະ ຈະຂຽນຢູ່ຂ້າງຊອງໃຫຍ່ມັນນີ້ ຈະຖືກຢູ່ 350 ບາດຕໍ່ຊອງ ຈະຖືກຢູ່ 2 ແສນບາດເນາະ. ແຕ່ມື້ນີ້ລົງມາຮ່ວມກັບພາກລັດເພິ່ນເນາະ ລົງມາກັບຫົວໜ້າເພິ່ນເນາະ ໃຫ້ພີ່ນ້ອງເຮົາໄດ້ລອງເປີດໃຈ ໄດ້ຊິມກັນເນາະ ກໍຄືເພິ່ນຈະຂາຍໃນລາຄາ 150,000 ກີບຕໍ່ຖົງເນາະ ເປັນລາຄາພິເສດເນາະ ໃຫ້ພໍ່ແມ່ພີ່ນ້ອງເຮົາໄດ້ລອງຊິມ ໄດ້ລອງໃຊ້ກັນເນາະ. ຢາກໃຫ້ຮູ້ວ່າສິນຄ້າຂອງເຮົາມັນດີແບບໃດ ຕອບໂຈດແບບໃດ ເຮົາກໍລອງເບິ່ງເນາະ. ໃນນີ້ໃນນັ້ນເນາະ ເຖິງວ່າເຮົາຊິເວົ້າດີປານໃດ ຖ້າວ່າເຮົາບໍ່ລອງເປີດໃຈໃຊ້ ມັນກໍຈະບໍ່ດີເນາະ. ປົກກະຕິແລ້ວເນາະ ບໍ່ວ່າຈະເປັນອີ່ຫຍັງກໍແລ້ວແຕ່ເນາະ ສິນຄ້າອັນອື່ນກໍແລ້ວແຕ່ ບໍ່ວ່າເປັນສິນຄ້າຂອງເຮົາ ຖ້າເຮົາບໍ່ລອງເປີດໃຈໃຊ້ ເຮົາກໍບໍ່ຮູ້ວ່າມັນຈະເປັນແບບໃດເນາະ. ຄືກັນກັບສຳອາງ ເຄື່ອງສຳອາງເນາະ ເຮົາຈະຮູ້ວ່າມັນດີຫຼືບໍ່ດີ ມັນຖືກກັບໃບໜ້າ ຜິວພັນເຮົາບໍ່ ເຮົາຕ້ອງລອງໃຊ້ກ່ອນ. ຄືຂ້າພະເຈົ້ານີ້ເປັນຄົນທີ່ແບບຜິວພັນນີ້ເປັນຄົນທີ່ວ່າແພ້ ບໍ່ໄດ້ແພ້ພຽງແຕ່ອາກາດ ແພ້ທຸກຢ່າງ ແພ້ທຸກຢ່າງເລີຍ ສະພາບອາກາດ ນ້ຳກໍແພ້ ຂອງກິນກໍແພ້ ເຄື່ອງສຳອາງກໍແພ້ເນາະ. ແຕ່ວ່າເຮົາຢູ່ກັບວົງການນີ້ ເຮົາຈະຮູ້ດີວ່າເຮົາຄວນເຮັດແບບໃດ ຄວນໃຊ້ແບບໃດເນາະ. ລອງ ທຸກທ່ານລອງທວຍອາຍຸຂ້າພະເຈົ້າເດີ ລອງທວຍອາຍຸຂ້າພະເຈົ້າ ຄິດວ່າຂ້າພະເຈົ້າອາຍຸຈັກປີ? ລອງທວຍເບິ່ງເດີ ລອງຄິດເບິ່ງ ບໍ່ມີຖືກບໍ່ມີຜິດເດີ ລອງທວຍເບິ່ງວ່າຂ້າພະເຈົ້າຈັກປີນະ. ມື້ນີ້ໃຜທວຍຖືກ ຊິມີລາງວັນພິເສດໃຫ້ເດີ ຊິມີປຸ໋ຍໃຫ້ ລອງທວຍເບິ່ງ ບໍ່ມີຖືກບໍ່ມີຜິດ. ເລີ່ມຕົ້ນຈາກທາງເອື້ອຍເພິ່ນ ທາງເອື້ອຍເພິ່ນສະໄໝເຮົາ ວ່ານ້ອງອາຍຸຈັກປີ? ທາງເອື້ອຍເພິ່ນວ່າ 20 ປີ ກໍ 27 ປີເນາະ. ທາງອ້າຍເຮົາ ທາງອ້າຍໃຫຍ່ເຮົາ ຈັກປີ? 41 41 ນີ້ຍັງສູສີ ຍັງສູສີ ຍັງບໍ່ທັນຖືກ ໃສ່ແລ້ວກໍໃສ່ ທາງເອື້ອຍເຮົາເດ ແຕ່ຕອນນີ້ກໍຮ້ອງກ່ອນ 39 ສູສີ ໃກ້ແລ້ວ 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 ໃກ້ນະ. ຊິສະເຫຼີຍເລີຍເນາະ ຊິສະເຫຼີຍເລີຍເນາະ. ອາຍຸຂ້າພະເຈົ້າ 37 ຊິເຂົ້າ 38 ແຕ່ກະຍັງ ບາງຄົນກະຍັງວ່າໜ້າອ່ອນ ເພາະວ່າເຮົາ ບໍ່ໄດ້ທຸກວຽກວ່າຊັ້ນ ເຮົາຈະຢູ່ພຽງແຕ່ທຸກວຽກທີ່ສຸດກໍຄືຕອນເຮົາໄປຈັ່ງຊີ້ ກໍບໍ່ແມ່ນວ່າທຸກວຽກດອກ ມັນເປັນຄວາມສຸກຂອງເຮົາ ເພາະວ່າເຮົາເປັນລູກຊາວໄຮ່ຊາວນາ ເຮົາປົກກະຕິເຮົາກໍເຄີຍເຮັດວຽກຢູ່ແລ້ວເນາະ ເຮັດໄຮ່ເຮັດນາມາແຕ່ນ້ອຍ ປັດຈຸບັນນີ້ຄອບຄົວກໍຍັງເຮັດຄືເກົ່າ ເພິ່ນກໍຍັງເຮັດ ນອກຈາກຍາມນາເພິ່ນກໍເຮັດນາເນາະ ຍາມແລ້ງຄືຈັ່ງຊີ້ ທາງແມ່ເພິ່ນກໍຮູ້ຕົວະ ບອກໃຫ້ເພິ່ນເຊົາແລ້ວເນາະ ແຕ່ກີ້ເນາະ ແຕ່ກີ້ລົງທຶນໃຫ້ເພິ່ນເດ້ ບໍ່ຢາກໃຫ້ເພິ່ນໄປ ບໍ່ຢາກໃຫ້ເພິ່ນໄປຫຼາຍວ່າຊັ້ນ ເພາະເພິ່ນເປັນຄົນດຸ ເປັນຄົນໝັ່ນ ລົງທຶນ ໃຊ້ທຶນມາເປີດຮ້ານໃຫ້ເພິ່ນຂາຍເຄື່ອງ ເພາະວ່າເຮືອນຂອງຂ້າພະເຈົ້າມັນໃກ້ກັບໂຮງຮຽນ ມາເປີດເຄື່ອງ ມາເປີດຮ້ານໃຫ້ເພິ່ນ ໃຫ້ເພິ່ນຂາຍເຄື່ອງຂາຍຂອງນີ້ແຫຼະ ຂາຍຂະໜົມເຂົ້າຕົ້ມໃຫ້ນັກຮຽນວ່າຊັ້ນເນາະ ມາເປີດໃຫ້ເພິ່ນໄດ້ ເພິ່ນຢູ່ໄດ້ 3 ເດືອນບໍ່ ມາເວົ້າວ່າ ຢູ່ບໍ່ໄຫວ ແມ່ຢູ່ບໍ່ໄຫວ ແມ່ຂໍໄປເດີ ຂໍໄປຄືເກົ່າ ຂໍໄປ ເພິ່ນດຸເດ້ ດຸ ເພິ່ນຈະໄປເຮັດຮົ້ວເຮັດສວນ ເພິ່ນໄປປູກອັນນັ້ນຂາຍ ປູກບັກພິກຂາຍ ປູກຜັກຂາຍ ປູກບັກເຂືອຂາຍເນາະ ເພິ່ນຈະເຮັດທຸກປີ ແຕ່ກີ້ເພິ່ນຈະທ່ຽວໄປຂາຍຢູ່ຕະຫຼາດ ດຽວນີ້ມັນງ່າຍອີກແບບໜຶ່ງ ເພາະວ່າພໍ່ຄ້າແມ່ຄ້າສ່ວນກາງທີ່ມານຳເອົາມາຢູ່ສວນເລີຍ ມານຳຊື້ຢູ່ສວນ ມີແຕ່ເຮົາໄປເອົາ ຈະງ່າຍແບບນັ້ນ ເພິ່ນກໍບໍ່ໄດ້ຂໍເງິນທາງຂ້າພະເຈົ້າໃຊ້ເລີຍ ເຮົາມີເຮົາກໍໃຫ້ເພິ່ນໃຊ້ ບໍ່ມີກໍບໍ່ໄດ້ເປັນອີ່ຫຍັງ ແລ້ວກໍຄືຂ້າພະເຈົ້າກໍບໍ່ໄດ້ຄ່ອຍເມືອບ້ານ ແລ້ວກໍບໍ່ຄ່ອຍໂທຫາອີກ ຂ້າພະເຈົ້າຊິເປັນຄົນແປກແບບໜຶ່ງ ບໍ່ຄ່ອຍໂທຫາອີກ ບໍ່ຄ່ອຍໂທຫາຄອບຄົວ ມີແຕ່ຕອນຄິດຮອດກໍເມືອຫາເພິ່ນໂລດ ແຕ່ວ່າກໍຄິດຮອດຢູ່ ຄິດຮອດເພິ່ນຢູ່ດອກ ແຕ່ວ່າດົນໆຊິໂທຫາເທື່ອໜຶ່ງ ຫຼືວ່າເມືອຫາເທື່ອໜຶ່ງ ສ່ວນໃຫຍ່ຈະຝາກຂອງກິນຂອງຢາກເມືອໃຫ້ເພິ່ນເອົາເນາະ ກັບຍາມໄຮ່ຍາມນາ ເຮົາຈະຊ່ອຍຊັບພອດທາງດ້ານເງິນ ຊ່ອຍເຫຼືອເພິ່ນເປັນນ້ຳມັນ ແລ້ວເປັນອາຫານການກິນ ເປັນກາເຟ ກາເຟກໍບໍ່ໄດ້ກາເຟອື່ນດອກ ມີແຕ່ເອົາກາເຟຕົວນີ້ ບໍ່ຢາກໃຫ້ເພິ່ນກິນຕົວອື່ນ ເພາະວ່າເພິ່ນເປັນຜູ້ເຖົ້າ ອາຍຸຊິເຂົ້າ 70 ແລ້ວເດ້ ທັງແມ່ຂ້າພະເຈົ້າກໍໄດ້ ທັງພໍ່ກໍ 70 ປາຍແລ້ວ ແຕ່ເພິ່ນກໍຍັງແຂງແຮງ ເປັນຄົນດຸ ເບິດບ້ານ ເບິດບ້ານມີຕັ້ງແຕ່ ມີພຽງແຕ່ສາມທ່ານທີ່ວ່າດຸ ດຸອີ່ຫຼີ ດຳໄຮ່ດຳນານີ້ຕື່ນກ່ອນໝູ່ ໃສ່ໂຄມໄຟ ຊ້ຳແຈ້ງໃຫ້ເພິ່ນໄດ້ 3 ນາທີ ປານນັ້ນ ທັງແມ່ຂ້າພະເຈົ້າ ຄວບລາວດຸວ່າຊັ້ນ ຂ້າພະເຈົ້າກໍຍັງເຄີຍຫ້າມຢູ່ ແຕ່ວ່າຫ້າມບໍ່ຢູ່ ເພາະວ່າເພິ່ນເຄີຍເຮັດ ເພິ່ນດຸເພິ່ນໝັ່ນ ກະຊິປະມານນັ້ນເນາະ ມີທ່ານໃດຢາກຖາມເພີ່ມເຕີມບໍ່ ກ່ຽວແກ່ກັບວິຊາການການນຳໃຊ້ປຸ໋ຍຂອງເຮົາເນາະ ຫຼືວ່າທ່ານໃດທີ່ວ່າຢາກຈັບຈອງກໍສາມາດຈັບຈອງໄດ້ເນາະ ຫຼືວ່າຢາກຈັບຈອງກາເຟ ເອົາໄປລອງໃຊ້ ໄປລອງກິນກັນ ກໍສາມາດເອົາໄປລອງກິນໄດ້ເນາະ ຄືກາເຟຂອງເຮົາຈະເນັ້ນໜັກກໍແມ່ນບຳລຸງສຸຂະພາບທາງສາຍຕາເນາະ ປັບສົມດຸນໃນຮ່າງກາຍເນາະ ທ່ານໃດທີ່ວ່າເປັນເໝັງເປັນເບ້ຍເນາະ ເຈັບຫົວຂ້າງດຽວ ນອນບໍ່ຫຼັບ ນອນຫຼັບບໍ່ສະໜິດ ກໍສາມາດເອົາໄປກິນໄດ້ເນາະ ທ່ານໃດ ພໍ່ແມ່ທ່ານໃດທີ່ວ່າເປັນໂລກເບົາຫວານ ຫຼືວ່າຄວາມດັນ ກໍສາມາດເອົາໄປກິນໄດ້ເດີ ບໍ່ມີຜົນກະທົບຫຍັງ ເພາະວ່າມັນບໍ່ມີທາດນ້ຳຕານເນາະ ມັນຈະໃຊ້ຫຍ້າຫວານເປັນຕົວແທນນ້ຳຕານເນາະ ກໍໄດ້ບໍ່ມີຜົນກະທົບຫຍັງຕໍ່ຮ່າງກາຍຂອງເຮົາເນາະ. ມື້ນີ້ເຮົາສາມາດຈັບຈອງໄດ້ເນາະ ໃນລາຄາພິເສດກໍຄື 150,000 ຕໍ່ຖົງເນາະ. ສຳລັບປຸ໋ຍເຮົາກໍແມ່ນລາຄາກະສອບລະ 650,000 ຕໍ່ກະສອບ. ຖ້າລວມກັນຄົບ 10 ກະສອບ ເພິ່ນກໍແຖມໃຫ້ຟຣີປຸ໋ຍເມັດອີກໜຶ່ງກະສອບ ເປັນ 11 ສອບ ແລ້ວກໍແຖມປຸ໋ຍນ້ຳອີກໜຶ່ງໂຕະເນາະ ເປັນ 11 ກະສອບກັບໜຶ່ງໂຕະນະ. ສາມາດສັ່ງຈອງໄວ້ນຳພະແນກບັນຊີເພິ່ນເນາະ ທາງນາງ ກອງແກ້ວເນາະ ທາງເອື້ອຍກອງແກ້ວເຮົາ ແລ້ວກະທ່ານລັດຕະວັນ ສຸລິຍາເນາະ ເພິ່ນຈະເປັນວິຊາການຄອຍຕິດຕາມຢູ່ໃນເມືອງສຸຂຸມາຂອງເຮົາ ວ່າຊັ້ນເນາະ ສາມາດໂທຫາເພິ່ນໄດ້ ຂໍຄຳປຶກສານຳເພິ່ນໄດ້ເນາະ ເພາະວ່າຫຼັກໆຈະແມ່ນເພິ່ນເນາະ ຄອຍໃຫ້ຄຳປຶກສາກ່ຽວກັບພໍ່ແມ່ປະຊາຊົນເນາະ. ພິເສດໃນມື້ນີ້ເນາະ ຜູ້ໃດທີ່ຢູ່ນຳເຮົາຈົນສອດແຈ້ງເນາະ ເພິ່ນຈະມີປຸ໋ຍນາ ເອົາປຸ໋ຍເມັດໃຫ້ຜູ້ລະສອບເນາະ ສອບໜ້ອຍເດີ ບໍ່ແມ່ນສອບໃຫຍ່ ເອົາໄປທົດລອງໃສ່ກັບບັກພິກບັກເຂືອຢູ່ ບ້ານເຮົານະ ຢູ່ໜ້າບ້ານເຮົາເນາະ ຢູ່ໃນນີ້ເນາະ ເຮົາໄປລອງກັບບັກພິກບັກເຂືອເຮົາເນາະ ຢູ່ໜ້າບ້ານເຮົາ ຢູ່ໃນຖົງໜຶ່ງ ເຮົາມາແບ່ງໃຊ້ເປັນສູງສຸດ ໃຊ້ກັບບັກພິກບັກເຂືອເຮົາ ຢູ່ໃນນີ້ສູງສຸດໃຊ້ໄດ້ຢູ່ຫ້າຕົ້ນ ເພາະວ່າເຮົາທົດລອງແມ່ນບໍ່ ໃນຫ້າຕົ້ນຫັ້ນ ສາມຫຼືຫ້າຕົ້ນ ເອົາງ່າຍໆຊະເນາະ ໃນຫ້າຕົ້ນເຮົາມາແບ່ງໃຊ້ຢູ່ສາມເທື່ອ ແຕ່ວ່າໃນສາມເທື່ອນີ້ ເຮົາມາໃສ່ທຸກໆ 7 ວັນ ເຮົາມາໃສ່ເທື່ອໜຶ່ງ. ເປັນຫຍັງຈັ່ງວ່າຈັ່ງຊັ້ນ? ຄືມັນຈະກິນອາຫານບໍ່ຄືຄົນເຮົາ. ຄົນເຮົານີ້ ມື້ໜຶ່ງກິນຢູ່ສາມຄາບ ແມ່ນບໍ່? ເຊົ້າ ເພນ ແລງເນາະ ເຮົາຈະກິນ. ແຕ່ພືດຈະບໍ່ກິນຄືເຮົາ. ພືດນີ້ຈະກິນທຸກໆ 7 ຫາ 14 ວັນ ເພິ່ນຈະກິນອາຫານເທື່ອໜຶ່ງ. ເພາະສະນັ້ນເຮົາມາໃສ່ ແບ່ງໃສ່ສາມເທື່ອ ທຸກໆ 7 ວັນເຮົາມາໃສ່ເທື່ອໜຶ່ງ. ອີກ 7 ວັນເຮົາໃສ່ເທື່ອທີໜຶ່ງ. ຫຼັງຈາກເຮົາໃສ່ເທື່ອທີໜຶ່ງໄປແລ້ວ ຊຸດທີສອງອີກ 7 ວັນເຮົາມາໃສ່ເນາະ ໃນຫ້າຕົ້ນເຮົາຫັ້ນແຫຼະ ເວົ້າງ່າຍໆຊະ. ອີກ 7 ວັນ ຊຸດທີສາມເຮົາມາໃສ່ອີກເທື່ອໜຶ່ງເນາະ. ເວົ້າງ່າຍໆ ປຽບທຽບງ່າຍໆ ກໍຄືເຮົານີ້ແຫຼະ ເຮົາກິນເຂົ້າເນາະ ມື້ນີ້ເຮົາກິນແລ້ວຄົບສາມຄາບ ມື້ອື່ນເຮົາກໍຢາກກິນເຂົ້າຄືກັນ. ຕົ້ນພືດມັນກໍຄືກັນ ຄືກັນກັບຄົນເຮົາ ບໍ່ໄດ້ແຕກຕ່າງຫຍັງກັນເລີຍ. ພືດເປັນສິ່ງທີ່ມີຊີວິດ ຕ້ອງການນ້ຳ ຕ້ອງການປຸ໋ຍ ຕ້ອງການຝຸ່ນ ຕ້ອງການຢາ ຄືກັນກັບຄົນເຮົາເນາະ. ແຕ່ວ່າສິ່ງທີ່ແຕກຕ່າງກໍຄື ເວລາເຮົາບໍ່ສະບາຍ ເວລາເຮົາເຈັບເຮົາເປັນ ເຮົາໄປໂຮງໝໍໄດ້ ໄປສຸກສາລາເອງໄດ້. ແຕ່ວ່າພືດເພິ່ນໄປເອງບໍ່ໄດ້ ມີແຕ່ເຮົາສັງເກດເບິ່ງອາການເພິ່ນ ແລ້ວກໍເຮົາປົວຕາມລຳດັບມັນ ວ່າມັນເປັນແບບນີ້ ເຮົາຊິແກ້ໄຂແບບໃດເນາະ ມັນຈະເປັນແບບນັ້ນເນາະ. ຄົນເຮົາກໍຍັງດີຢູ່ ເວລາບໍ່ສະບາຍ ເຮົາໄປຫາໄດ້ ໄປໂຮງໝໍໄດ້. ເວລາເຮົາກິນອາຫານ ເຮົາຊິກິນຊ້ຳໆຊາກໆບໍ່ໄດ້ ເຮົາສາມາດເວົ້າໄດ້ ບອກຕໍ່ໄດ້. ມື້ນີ້ກິນປົ່ນເນາະ ຕອນເຊົ້າກິນປົ່ນ ຕອນເພນມາກໍຊິປົ່ນອີກ ຕອນແລງມາກໍຊິປົ່ນອີກ. ຖາມຄືນວ່າເຮົາຊິກິນໄດ້ບໍ່? ຂ້າພະເຈົ້າບອກບໍ່ໄດ້ ຂ້າພະເຈົ້າບອກບໍ່ໄດ້ເດີ ໂດຍສະເພາະຄືຂ້າພະເຈົ້າເອງ ເຄີຍກິນຄາບໜຶ່ງ ຄາບທີສອງຈະກິນບໍ່ໄດ້ເດີ ເພາະວ່າທຸກໆຊີວິດ ທຸກໆສິ່ງທີ່ມີຊີວິດບົນໂລກໃບນີ້ ບໍ່ມີອີ່ຫຍັງທີ່ຈະກິນຊ້ຳໆຊາກໆໄດ້. ຄືປຸ໋ຍເຮົາກໍຄືກັນ ຖ້າເຮົາໃສ່ຊ້ຳໆຊາກໆ ມັນກໍຈະມີປະໂຫຍດຜົນຜະລິດຂອງມັນເນາະ. ສາມາດຖາມໄດ້ເດີ. ໂທໃສ່ເພິ່ນຢູ່ນີ້ ຫຼືວ່າຕິດຕໍ່ນຳທາງເອື້ອຍເພິ່ນກໍໄດ້ ທາງເອື້ອຍເວນສະໄໝເຮົານີ້ ໂທຫາເພິ່ນກໍໄດ້ ຫຼືວ່າທາງອ້າຍໃຫຍ່ເຮົາກໍໄດ້ ເຮົາສາມາດໂທໄດ້ທຸກໆທ່ານເນາະ. ຢູ່ທາງເມືອງເຮົານີ້ບໍ່ທັນມີສູນທົດລອງປຸ໋ຍຂອງ ຢູ່ທາງເມືອງເຮົານີ້ເນາະ ມື້ວານນີ້